ມີເງິນ ຖ້າມີເງິນຢາກໃຊ້ຫຼາຍກວ່ານີ້. ກໍເຊີໄປເບຍ ກໍວ່າເບຍ. ອ້າວ ກູກໍຈະບໍ່ເປ. ລາວອີກ ຈະເມືອງລາວ ຈະເມືອງລາວ ລາວ ຫາກໍຈະເມືອງລາວ ຫາ ລາວຂອງລົດນະ. ອ້າວ ຜູກແຂນຊ້າຍໃຫ້ຄົນມາ ຜູກແຂນຂວາໃຫ້ຄົນຢູ່ເດີ ແມ່ເຖົ້າເດີ ຢູ່ກັບລູກກັບຫຼານ ເປັນຮົ່ມເປັນໂພເປັນໄຊເດີ ຢູ່ດົນໆ ບໍ່ໃຫ້ເຈັບບໍ່ໃຫ້ປວດ ເປັນຢ່າງແຣນອາຍອາມັງເດີ ເສັງອະ ຍິ້ມ ຍິ້ມ ຍິ້ມໃສ່ກ້ອງ ຍິ້ມ ຍິ້ມ ຈ້າງ ຈ້າງ ຍັງກອງໄປເລີຍ. ຍິ້ມ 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 ຖ່າຍຮູບກໍໄດ້ ກໍໄດ້ ພວກເຮົາກໍໄດ້ ມາແຈ້ງເລີຍ ຖ່າຍຮູບ ຖ່າຍຮູບ. ເອີ ແຈ້ງ ແຮງກະດັບ ກຸຍແຮງ ແຈ້ງອະ ແຈ້ງ ແຈ້ງ ເລີຍ ເລີຍອາກະຈັ່ງກອງ. ເບິ່ງ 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 ກະແດງຕໍ່ ຊົມ 10 ປາຍລ້ານ. ເອົາ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ແລະກະກາບສະຫວັດດີ ມື້ໃໝ່ ວັນໃໝ່ ເດືອນໃໝ່ ປີໃໝ່ເດີ ພໍ່ແມ່ພີ່ນ້ອງເນາະ. ກ່ອນອື່ນໝົດກະຂໍອວຍໄຊໃຫ້ພອນ ໃຫ້ພໍ່ແມ່ພີ່ນ້ອງທີ່ຢູ່ທາງໃດ ຢູ່ແຈໃດກໍແລ້ວກໍຕາມແຕ່ ກັບປີໃໝ່ ຈັ່ງໃດກໍຂໍໃຫ້ທຸກຄົນຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງເດີ ບໍ່ວ່າເຮັດການງານຫຍັງກໍຂໍໃຫ້ລາບໃຫ້ລື່ນ ເຮັດຫຍັງກໍຂໍໃຫ້ເຮັງໆປັງໆເດີ ພໍ່ແມ່ພີ່ນ້ອງເນາະ ໃຫ້ຖືກເລກຫົກໂຕເດີພີ່ນ້ອງເດີ. ມື້ນີ້ບ່າວຕູນກໍຍັງບໍ່ທັນໄດ້ໄປໃສເທື່ອພີ່ນ້ອງເນາະ ກະທາງນ້ອງກະເດີຍກະ ເພິ່ນຂຶ້ນເຮືອນໃໝ່ມື້ນີ້ພີ່ນ້ອງເນາະ ກະຍັງບໍ່ທັນໄດ້ລົງໄປຫາເທື່ອພີ່ນ້ອງເນາະ ເພາະວ່າບ່າວຕູນກະຢູ່ກັບຄອບຄົວມື້ນີ້ ຢູ່ກັບຄອບຄົວ ແລ້ວກະມາຫາແມ່ໃຫຍ່ ຫຼືວ່າແມ່ເຖົ້າແມ່ຕູ້ນີ້ແຫຼະພີ່ນ້ອງເນາະ ແມ່ເຖົ້າແມ່ຂອງແມ່ພີ່ນ້ອງ ກະຊິໄດ້ຜູກຄໍຕໍ່ແຂນເພິ່ນເອີ້ນຂວັນ ເນື່ອງໃນໂອກາດຕ້ອນຮັບປີໃໝ່ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ພີ່ນ້ອງເນາະ. ຕອນນີ້ກະອ້າຍນ້ອງ ແລ້ວກະທີມງານອ້າຍນ້ອງອີ່ຫຍັງ ອ້າຍນ້ອງກັບບ່າວຕູນອີ່ຫຍັງກະຢູ່ເທິງເຮືອນແລ້ວ ແລ້ວກະສຳລັບງານນີ້ແມ່ນ ມັນກະທັນຫັນໂພດພີ່ນ້ອງ ຕື່ນເຊົ້າມາແລ້ວກະລົມກັນກັບອ້າຍ ແລ້ວກະກັບນ້ອງວ່າຜູກແຂນແມ່ເຖົ້າບໍ່ ກະພໍດີອ້າຍນ້ອງກະວ່າໂອເຄໄດ້ ກໍເລີຍໄດ້ຊື້ຂອງກິນຂອງຢາກມາເລັກໆນ້ອຍໆ ເພື່ອມາໄດ້ມາກິນມາຢາກກັບແມ່ເຖົ້າເພິ່ນພີ່ນ້ອງເນາະ. ແລ້ວກໍບໍ່ຮູ້ວ່າລູກຫຼານເພິ່ນໄດ້ມາຄົບຫຼືບໍ່ເນາະ ທາງແມ່ເຖົ້າເພິ່ນ ແມ່ເຖົ້າກໍອາຍຸໄດ້ປະມານ 80 ກວ່າປີແລ້ວພີ່ນ້ອງເນາະ. ເພິ່ນໄດ້ລູກຫ້າຄົນ ລູກສາວນີ້ສາມ ລູກຊາຍສອງ. ປັດຈຸບັນນີ້ເພິ່ນກໍຢູ່ນຳລູກຊາຍຫຼ້າເພິ່ນ ກໍຄືນ້າບ່າວຂອງບ່າວຕູນເອງ. ໂອເຄ ໄປ ພີ່ນ້ອງເອີຍ ໄປຫາໄປເບິ່ງພາບບັນຍາກາດການຜູກຄໍຕໍ່ແຂນຂອງແມ່ເຖົ້າຂອງບ່າວຕູນເປັນຈັ່ງໃດ. ໄປ ກໍຢູ່ເທິງເຮືອນເລີຍຕອນນີ້ ແລ້ວກໍຈະໄດ້ກິນເຂົ້າກິນນ້ຳກ່ອນເລັກນ້ອຍ ກໍຈຶ່ງໄປຫານ້ອງກະເດີຍພີ່ນ້ອງ. ໄປ ພຸ້ນ ນີ້ແຫຼະເຮືອນຂອງແມ່ເຖົ້າ ກໍຄືເຮືອນຂອງນ້າບ່າວພີ່ນ້ອງເອີຍ ນ້າບ່າວຂອງບ່າວຕູນເອງ. ກໍເຮືອນແບບລາວໆພີ່ນ້ອງເອີຍ ແບບສະໄຕລາວໆ ສະໄຕແບບຍຸກສະໄໝໃໝ່ ແບບນີ້ແຫຼະ ບໍ່ຄືເຮືອນແຕ່ກີ້ ເຮືອນດັ້ງເດີມ ມັນຈະທັນສະໄໝແດ່ຈັກໜ້ອຍ. ແລ້ວກໍ ຖ້າພາບໃດມັນບໍ່ເໝາະສົມ ວາຈາໃດບໍ່ຖືກບໍ່ຕ້ອງ ກໍຕ້ອງຂໍໂທດຂໍອະໄພ ນະ ທີ່ນີ້ເລີຍເດີພີ່ນ້ອງເອີຍ. ເພາະວ່າແນ່ນອນແຫຼະ ຢູ່ເທິງເຮືອນມັນຈະມີຫຼາຍຄົນແດ່ ບາງຄົນເວົ້າແບບນີ້ແບບນັ້ນ ບາງຄົນກໍແຕ່ງຕົວແບບນີ້ ບາງຄົນກໍຍ່າງກາຍໄປກາຍມາ ຄົນຢາກຫຼາຍແດ່ນະ ກໍຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ. ກໍເຮົາຫ້າມບໍ່ໄດ້ ຄົນຫຼາຍຄົນພີ່ນ້ອງເອີຍ. ໄປພີ່ນ້ອງ ໄປຫາຢູ່ເທິງເຮືອນເລີຍ ທັງແມ່ເຖົ້າ ແລ້ວກໍບັນດາແມ່ໆ ບັນດາອ້າຍເອື້ອຍນ້ອງແມ່ນຢູ່ເທິງເຮືອນແຫຼະ ກໍມີບາງຄົນມາບໍ່ທັນພີ່ນ້ອງ. ສຳລັບ ໂດຍສະເພາະແມ່ນຫຼານທີ່ເປັນຜູ້ຍິງ ຫຼານຂອງແມ່ເຖົ້າທີ່ເປັນຜູ້ຍິງ ເພາະວ່າໄປຢູ່ນຳຜົວ ແລ້ວກໍມາບໍ່ໄດ້ ມີແຕ່ຫຼານທີ່ເປັນຜູ້ຊາຍທີ່ຢູ່ນຳແມ່ມາໄດ້. ແລ້ວກໍຈະມີລູກຫຼານທີ່ເປັນລູກປ້າ ລູກນ້າສາວກໍມາຄືກັນພີ່ນ້ອງ. ໄປ ໄປເລີຍພີ່ນ້ອງເອີຍ. ນອກປີໃໝ່ ນ້ອງເຮົາຢູ່ນຳກັນ ຕໍ່ເລີຍ ຕໍ່ເລີຍ ລູກຫຼານ. ລູກຜູ້ທີສອງ ຕໍ່ ອັນນີ້ແມ່ເພິ່ນເອີຍ ແມ່ຂອງພໍ່ຕູນເອງ ກໍຄືຜູ້ທີສອງ ຈັບໂລດ ຈັບໂລດ ບໍ່ເປັນຫຍັງດອກ. ເພິ່ນເບິ່ງເຮົາແຕ່ນ້ອຍຈົນໃຫຍ່ ບໍ່ໄດ້ຮ້ອງວ່າເມື່ອຍ. ເຮົາຫຼາຍໆຄົນນີ້ວ່າເມື່ອຍເນາະ ແມ່ນບໍ່ ບັກອ້າຍ? ອັນນີ້ຄືອ້າຍກົກ ກໍຄືລູກຂອງປ້າ ພີ່ນ້ອງເອີຍ. ໃນກ້ອງທາງນີ້ ນີ້ຄືອ້າຍກົກ ລູກຂອງປ້າ ພຸ້ນແຫຼະ ປ້ານີ້ ອ້າຍກົກເລີຍນີ້ ອ້າຍກົກແທ້ໆ. ເພິ່ນເປັນຕົວແທນ. ຕໍ່ເລີຍ ຕໍ່ເລີຍ ຜູ້ໃດແລ້ວ ແລ້ວອອກເລີຍ ອອກທາງນີ້ເລີຍ. ຜູ້ໃດແລ້ວອອກທາງນີ້ເລີຍເດີ. ລະວັງເດັກນ້ອຍບໍ່ໄດ້ນຸ່ງຊົງເສື້ອເດີ. ຕິດຕໍ່ເລີຍເດີ ແຕ່ບິງ ໂອເຄ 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 ຜູ້ໃຫຍ່ກ່ອນ ແລ້ວກໍໄປຫາຜູ້ນ້ອຍ. ອັນນີ້ກໍຄືລູກໃພ້ ພີ່ນ້ອງ ລູກໃພ້ ລູກໃພ້ຫຼ້າ ກໍຄືເມຍຂອງນ້າບ່າວນີ້. ອັນນີ້ຄືນ້າບ່າວຂອງບ່າວຕູນເອງ ນ້ອງຊາຍຂອງແມ່. ອັນນັ້ນແມ່ນເມຍ ແລ້ວກໍອັນນີ້ແມ່ນລູກເຂີຍ ລູກເຂີຍຂອງປ້າ ພຸ້ນ ປ້າກໍຄືເອື້ອຍກົກຂອງລູກແມ່ເຖົ້າ. ແລ້ວກໍອັນນີ້ແມ່ນອ້າຍກົກຂອງບ່າວຕູນເອງ ອ້າຍກົກ ກໍຄືອ້າຍກົກເລີຍ ຂອງບ່າວຕູນເອງເລີຍ ທີ່ອ້າຍນ້ອງກິງຄີງເລີຍ. ເອົາໄປເລີຍ ໄປເລີຍ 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 ບໍ່ຕ້ອງອາຍເດີ ບໍ່ມີເງິນບໍ່ມີຄຳບໍ່ເປັນຫຍັງ ທີ່ສຳຄັນຄືເຮົາຜູກແຂນ ຜູກອັນຝ້າຍຂາວນີ້ແຫຼະ ໃຫ້ເພິ່ນອາຍຸໝັ້ນຂວັນຍືນ ໃຫ້ຢູ່ເປັນຮົ່ມໂພເປັນຮົ່ມໄຊເອີ້ນ ໃຫ້ລູກໃຫ້ຫຼານຕະຫຼອດໄປ ຢ່າຟ້າວຈາກກັນໄປ. ບັດນີ້ລູກຫຼານມາຜູກແຂນເດີ ກະເດີ. ອະນຸຈອມແອ ໄອ້ຕະກອງເຕະແດຍິງແອ ກະ ກະ ເຫຼັ້ມກາແຟ ເຫຼັ້ມກາແຟ. ຄືແບບນີ້ພີ່ນ້ອງເອີຍ ຊິແຈ້ງ ທາງແມ່ເຖົ້າເພິ່ນບໍ່ໄດ້ຮູ້ໂຕເລີຍວ່າເຮົາຊິຜູກແຂນໃຫ້ເພິ່ນ ເພາະວ່າບໍ່ໄດ້ວາງແຜນແຕ່ມື້ວານມື້ຊືນ ກໍຄືມື້ເຊົ້ານີ້ວາງແຜນມື້ເຊົ້າ ຕື່ນເຊົ້າມາປຸບ ແລ້ວກໍລົມກັນອ້າຍນ້ອງວ່າ ໄປຜູກແຂນແມ່ເຖົ້າ ອັນນ່າ ກໍມັນບໍ່ທັນ ມັນເຈາະ ພີ່ນ້ອງເອີຍ. ແບບຄ້າຍໆຄືສະໃພ້ ສະໃພ້ແມ່ເຖົ້າ ແຕ່ວ່າກໍບໍ່ໄດ້ມີຫຍັງມາສະໃພ້ ມີແຕ່ເອົາຝ້າຍຂາວມາສະໃພ້. ອັນນີ້ແມ່ນນ້ອງຊາຍຂອງບ່າວຕູນເອງ ນີ້ນ້ອງຊາຍ ບໍ່ໂສດແລ້ວເດີ ມີເມຍແລ້ວ. ເຂີນ ເຂີນ ນີ້ຄືລູກກົກ ພີ່ນ້ອງເອີຍ ລູກກົກຂອງນ້າສາວ ລູກກົກ. ຈັກປີແລ້ວລູກກົກນີ້ ຈັກປີ? ເຮີ້ຍ ເຮີ້ຍ ເລກກວາງແລ້ວນະ. ເອົາ ເທົ່າໃດ ຈັກປີ? ເລກກວາງ ເລກແບະ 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 34 35 ເອີ 35 ປີ ຍັງຫຼໍ່ຢູ່. ເສຍ ນີ້ເສຍ ເດັກ ເສຍກາແຟ. ປັດ ບໍ່ໄດ້ຍິນເນາະ. ຕະກອງເຕີມເຈມເກີດກອງມອງອາຍຸ ດອງໄຮຫອມ ກອງລາວ ກອງລາວແມ່ ຢູ່ດີມີແຮງ ນ້ອງຕະກອງ ນ້ອງປີໃໝ່ ຕ້ອນຮັບປີໃໝ່ ບັນເລື່ອງໄອ້ອາມັງ ມັນຕັກງັກງັດ ດອງລວງລະປລໍ ບັນເລື່ອງກະຢັນຕຳກາແຟ ດອງປະຕັດໝູກອບ. ເອົາ ໄປເລີຍ ຕໍ່ເລີຍ ພື້ນທີ່ເຕັມ ພີ່ນ້ອງເອີຍ ລືມລົບ ສູ້ຕະກອງຕະແມ່ລອຍແລ້ວ. ເຮີ້ຍ ແມ່ກໍຕ້ອງມາສົ່ງ ລະວັງເດີ ອັນນີ້ບໍ່ໄດ້ນຸ່ງສົ່ງ ລະວັງເດີ. ສຽງຄືເຫຍື່ອບໍ່ຕັກ ສຽງໄດ້ຢູ່ ສຽງ ແຕ່ວ່າອັນນີ້ບໍ່ໄດ້ ອັນນີ້ບໍ່ໄດ້. ສຽງອັນນີ້ກໍຄຸມຍອກໃຫ້ ບໍ່ ບໍ່ໄດ້ບັນທຶກ. ເຈົ້າໝົດ ໂອ້ ຕະກັງເຕ ບໍ່ນອດເດ້ ເປເຕຕົນ ໄພ້ ອັນນີ້ແມ່ນລູກໃພ້ຂອງນ້າສາວ ພີ່ນ້ອງເອີຍ ກໍຄືລູກຂອງອັນນ່າ ໄປໃສລະ? ເອີ ນີ້ ສູບກອງເດີຢູ່. ອາເມລິກາ ເມຍຜູ້ນີ້ ມາ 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 ອັນນີ້ຄືລູກໃພ້ຂອງນ້າສາວ ຕະກີ້ນີ້ງາມໆ ຕະກີ້ ຍາດກັນແລ້ວຕະກີ້ນີ້ ໂອ້ຍ ຜູ້ບ່າວ ເຄີຍໄປມານອນໄຫ້. ອັນນີ້ແມ່ນລູກສາວ ລູກສາວຂອງປ້າ ອັນນີ້ແມ່ນລູກສາວຂອງປ້າ ລູກຄົນທີສອງ ລູກຄົນທີສາມ ທີສາມ ລູກຄົນທີສາມຂອງປ້າ ເພາະວ່າລູກກົກນີ້ເສຍແລ້ວ ພີ່ນ້ອງເອີຍ ເສຍຕອນກຳລັງຂຶ້ນ ກຳລັງຂຶ້ນ ກຳລັງຊິມີອັນນະ ແບບສ້າງຄອບຄົວຮຽບຮ້ອຍແລ້ວ. ຍັງລູກເຂີຍເດ້ ກະລູກສາວ ກະລູກສາວຍັງຕະປັດ ເກຕະປັດໂກຍັງ ມາເດີ ກໍຈະຂໍໄປເດີ ເອີ ໜ້າເບິດແລ້ວຕິ ໂກເລີຍເດີ ຕະປັດ ເອີ ໂຍຫຼາຍອະ ເບິດແລ້ວບໍ່ຄົນອື່ນ? ເບິດແລ້ວ ບໍ່ມີ ບໍ່ມີເງິນຄຳ. ບໍ່ມີເງິນ ຖ້າມີນີ້ຢາກໃສ່ຫຼາຍກວ່ານີ້. ກໍເຊບໄລເບຍ ສະບາຍເບຍ. ອ້າວ ກູກໍຈະບໍ່ເປ ລາວ ແມ່ຈະເມືອງລາວ ລາວ ຫາກໍຈະເມືອງລາວ ຫາ ລາວຂອງລົດນະ. ອ້າວ ຜູກແຂນຊ້າຍໃຫ້ຄົນມາ ຜູກແຂນຂວາໃຫ້ຄົນຢູ່ເດີ ແມ່ເຖົ້າເດີ ຢູ່ກັບລູກກັບຫຼານ ເປັນຮົ່ມເປັນໂພເປັນໄຊເດີ ຢູ່ດົນໆ ບໍ່ໃຫ້ເຈັບບໍ່ໃຫ້ປວດ ເປັນຈັ່ງແຣນອາຍອາມັງເດີ ເສັງອະ ຍິ້ມ ຍິ້ມ ຍິ້ມໃສ່ກ້ອງ ຍິ້ມ ຍິ້ມ ຈ້າງ ຈ້າງ ຍັງກ້ອງໄປເລີຍ ຍິ້ມ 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 ຖ່າຍຮູບກໍໄດ້ ກໍໄດ້ ພວກເຮົາກໍໄດ້ ມາແຈ້ງເລີຍ ຖ່າຍຮູບ ຖ່າຍຮູບ ເອີ ແຈ້ງ ແຮງກະດັບ ກຸຍແຮງ ແຈ້ງ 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 ເລີຍ ເລີຍ ອາກະ ຈັ່ງກ້ອງ ເບິ່ງ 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 ດູກະແດງຕໍ່ ຊົມ 10 ປາຍລະ ແຈ້ງ ໄດ້ບໍ່? ຢ່າເດົາເບິ່ງໄລ່ລະເຈົ້າ ນີ້ຕໍ່ມີລະເອກະແດງ ກະຈັງ ອາກາ ເດີ ເອົາມືໄປໃສ່ ປະລະຕອນ ແຮງແຕ່ເຈົ້າ ເອົາ ບາດນີ້ ໄດ້ບໍ່? ລອງຜູກແຂນ ຖ່າຍຮູບ ໄດ້ດອກ ຖ່າຍຮູບ ເສັດແລ້ວແຫຼະ ໝໍໃຫ້ຕິດປີອະ ໂອເຄ ຮຽບຮ້ອຍ ພີ່ນ້ອງເອີຍ ຖ່າຍພາບ ອາຍຸໝັ້ນຄົນຍືນເດີ ເສັງອະ ອາຍຸໝັ້ນ ມາ ຊິປ້ອນໃຫ້ແມ່ເຖົ້າກິນ ພາບລວມ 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 ເອົາໝົດ ເອົາພາບລວມ ມາ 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 ພາບລວມ ເດັກໆ ຖ່າຍຮູບ ຕໍ່ ເຮັດດອກເຫຼືອກໍ ແຕ່ກູກໍໃສ່ດອກທີ່ຈອດມັນ ໄດ້ ດາວປະປັງ ດາວປະປັງ ໄດ້ດອກ ອາກາຍດອກ ໄດ້ດອກ ກັນມັນບໍ່ໄດ້ກໍຈອດນາຍເດ້ ຕໍ່ອັດກໍຍ່ອຍ ຢ່າ ເອົາຢືນກະລັງແລ້ວ ເອົາຢືນກະລັງແລ້ວແມ່ ເອົາຕອດ ຕອດ ເອົາຢືນ ລູກ ຕອດ ລູກ ລູກ ເດີ ແຕ່ນ ມາ ມາ ເອົາມາ ອີແປ້ຍັນແຕ່ນ ອີແປ້ໃຫຍ່ຕອນ ຍັນແຕ່ນ ອີແປ້ໃຫຍ່ກັນ ໃຫ້ເຈົ້າກໍເລີກດອກ ເອົາ ບາດນີ້ເນາະ ເບື້ອງນີ້ເປັນລູກຂອງແມ່ເຖົ້າເບິດເລີຍ ຍັງແຕ່ຜູ້ໜຶ່ງລູກຊາຍ ລູກກົກບໍ່ໄດ້ມາ ໄປເບິ່ງໄຊ ແມ່ນບໍ່ ໄຊບໍ່ເພິ່ນ ຢາມໄຊ ເອີ ໄປຢາມໄຊ ເພິ່ນວ່າໄປຢາມໄຊ ໄຊ ເອີ ໄປຢາມໄຊເພິ່ນ ຖ່າຍເລີຍ ຖ່າຍເລີຍ ຖ່າຍຮູບຢູ່ພີ່ນ້ອງເອີຍ. ຢ່າລືມໄປເບິ່ງເດີໃນຢູທູບເດີ. ເອົາ ເບິ່ງກ້ອງ ເບິ່ງກ້ອງ. ອັນຖືກບັງ ເອົາໃໝ່ ຖືກບັງທາງຫຼັງ. ເອົາຂຶ້ນໄດ້ເລີຍ. ໜຶ່ງ ສອງ ສາມ. ໂອເຄ. ຄຳເຊມາແກະລະ ສອງ ສອງ ລະ ເຈົ້າກໍໃຊ້ສອງໃຫ້ແລ້ວ ແກະລະ. ມາ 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 ຢ່າມາໃກ້ໆ ນີ້ ຊິປ້ອນໃຫ້ແມ່ເຖົ້າ. ມາ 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 ມາ. ກຽມ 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 ກຽມນ້ຳ ກຽມນ້ຳ. ດາວ ບອນເອົາເນາະ. ອັນນັ້ນໄດບໍ່ ກັນບໍ່? ເອົາ ພໍຊິປ້ອນໃຫ້. ບໍ່ມີແຂ້ວ. ຈັບ ບໍ່ລືມເບິ່ງເດີ. ໂອ້ ງາມຢູ່ເດ້ເນາະ ໄຂ່ນີ້ງາມໆ. ຊິບອກເດີ ຄວາມໝາຍໄຂ່ເດີ ທາງເຮົາຖືວ່າ ຖ້າມັນບໍ່ມີບ່ອນໃດ ບ່ອນຫຼຸບບ່ອນໂນນຫຍັງ ມັນສະແດງວ່າງາມ ໂອເຄ. ສະແດງວ່າລູກຫຼານກໍຫວັງດີກັບແມ່ເຖົ້າ ແລ້ວກໍແມ່ເຖົ້າກໍຫວັງດີກັບເຮົາ ບໍ່ມີແນວຜິດ ອີຫຍັງເອີ້ນວ່າ ບໍ່ມີແນວບິດບຽນກັນ ບໍ່ມີແນວຊິຍາດແຍ່ງກັນ. ເອົາ ກິນ. 80 70 ປາຍປີ. ມວຍເປ ຈັກປີ? ບ້ານນີ້ມາຫາ ບ້ານນີ້ 80 ໄດ້ແລ້ວເດີ 80 80 90. ຖືວ່າແມ່ເຖົ້ານີ້ຕັ້ງແຕ່ສະໄໝ ແມ່ເຖົ້ານີ້ຕັ້ງແຕ່ສະໄໝສົງຄາມໂລກຄັ້ງທີສອງ. ແບບເປັນແພດດອກ ໝໍຕຳແຍນີ້ ໝໍພື້ນເມືອງ. ຊິເລົ່າປະຫວັດຫຍໍ້ໜ້ອຍໜຶ່ງ. ເພິ່ນນະເປັນແພດສະໄໝສົງຄາມໂລກຄັ້ງທີສອງ ສະໄໝສົງຄາມອາເມລິກາຫວຽດນາມ. ແຕ່ວ່າສ່ວນຫຼາຍເພິ່ນຈະໂຈມຕີກັນນີ້ແມ່ນຢູ່ລາວ. ເພາະສະນັ້ນຢູ່ລາວປັດຈຸບັນນີ້ມີລະເບີດຫຼາຍທີ່ສຸດ ຍ້ອນວ່າສະຫະລັດອາເມລິກາກັບຫວຽດນາມປະທະກັນ. ແລ້ວອັນນີ້ເປັນແພດເດ້ ແລະບໍ່ໄດ້ຮຽນຈົບຫຍັງເນາະ ພື້ນເມືອງ ແພດພື້ນເມືອງ. ຖ້າມີຄົນເຈັບຄົນເປັນກໍຕ້ອງມາຫານີ້ເລີຍ. ປະມານນັ້ນນະ. ຖ້າຊິວ່າງ່າຍໆກໍແພດສະໜາມວ່າຊັ້ນຊະ. ແພດສະໜາມ ແພດສະໜາມຮົບ ສະໝຸນໄພນະ. ແຕ່ວ່າແມ່ເຖົ້ານີ້ກໍເກັ່ງເນາະ ລອດມາໄດ້ເນາະ ຕັ້ງແຕ່ສະໄໝສົງຄາມໂລກ. ມີເຄື່ອງ ມີເຄື່ອງ. ຖ້າບໍ່ມີແມ່ເຖົ້າ ຖ້າບໍ່ມີແມ່ເຖົ້າ ຈະບໍ່ມີລູກຫຼານ ຍົກໆຍ່ອຍໆນີ້ ບໍ່ມີເລີຍ ຊຸມນີ້ບໍ່ມີ ບໍ່ມີເລີຍ. ລະວັງເດ້ ເພິ່ນນຸ່ງສົ້ງເດ້. ຖ້າບໍ່ມີແມ່ເຖົ້ານີ້ ໂອເຄ ບັດນີ້ ເອົາ ເລີ່ມ. ຈັ່ງໃດຕໍ່ບັດນີ້ ມ້ຽນບໍ່ນີ້? ມ້ຽນ ເອົາຢູ່ເດີ. ເອົາ ຍົກ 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 ແບບງ່າຍໆ ພີ່ນ້ອງເອີຍ ບໍ່ໄດ້ຫຍຸ້ງຍາກ. ພາສາເລີຍ ພາສາດາວ ພາສາເລີຍ ຕາມປຸງ. ບ້ານກໍໄປ ນັ້ນນະ ຈະຫາ ຮະ ເອົາດອກ ກິນດອກເລີຍ. ກໍຕ້ອງພັບໄວ້ຈັ່ງຊີ້ພີ່ນ້ອງເອີຍ ບໍ່ໃຫ້ມັນປິວເວລາຖືກລົມຖືກຫຍັງ. ແຕ່ວ່ານີ້ຕ້ອງໄດ້ມ້ຽນຈັກມື້? ສາມມື້ ສາມມື້ຈຶ່ງໄດ້ເອົາເງິນອັນນີ້ມາຊື້ກິນ. ປະມານນີ້ພີ່ນ້ອງເນາະ ກະມັນເປັນວິທີພື້ນບ້ານພີ່ນ້ອງ ວິທີພື້ນບ້ານຂອງບ້ານເຮົາ ວິທີພື້ນບ້ານຂອງບ້ານເຮົາ ປະມານນີ້ແຫຼະ. ການຜູກຄໍຕໍ່ແຂນກໍຈະເວົ້າຢູ່ໃນຮີດໃນຄອງກັນໜ້ອຍໜຶ່ງ ກໍເພື່ອໃຫ້ທາງ ເອີ້ນສະໄໝງ່າຍກໍຜູກເອີ້ນຂວັນ ແຕ່ວ່າຜູກເອີ້ນຂວັນເນື່ອງໃນໂອກາດປີໃໝ່ຕ້ອນຮັບ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ທາງແມ່ເຖົ້າເພິ່ນ. ໄປພີ່ນ້ອງເອີຍ ກໍຫຼັງຈາກນີ້ກໍກິນເຂົ້າກິນນ້ຳພີ່ນ້ອງ ເລັກໆນ້ອຍໆ ອ້າຍນ້ອງ ນີ້ແຫຼະທາງອ້າຍນ້ອງ. ແຕ່ວ່າກໍອີກຫຼາຍຄົນບໍ່ໄດ້ມາພີ່ນ້ອງເອີຍ ຍັງຫຼາຍຄົນບໍ່ໄດ້ມາພີ່ນ້ອງ ຜູ້ທີ່ສະເພາະເອື້ອຍອ້າຍນ້ອງຂອງບ່າວຕູນເອງບໍ່ໄດ້ມາ. ຫຼານເຂີຍ ຫຼານເຂີຍຂອງແມ່ເຖົ້າ ບໍ່ໄດ້ນະ. ແຫວສອງ ແຕ່ບໍ່ ບໍ່ສອງບໍ່ ຊຶ່ງໃສ່ສອງບໍ່? ເຫັນບໍ່ໃນຄລິບ? ເຫັນແຕ່ໝົດບໍ່ເຫັນ. ບໍ່ໄດ້ ບໍ່ໄດ້ AI ບໍ່ໄດ້ AI ຈັບເລີຍເດ້. ບ່າວນົງໂທມາວ່າ ໂອ້ຍ ພີ່ນ້ອງເອີຍ ບ່າວນົງໂທມາ ພີ່ນ້ອງ ຈະໄປເຮືອນນ້ອງກະເດີຍ ຊິບໍ່ໄດ້ກິນເຂົ້ານຳເດ້ ບາດນີ້ ຊິໄປຫານ້ອງກະເດີຍ. ຄືກະລັກ ໂດຍ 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 ກຳລັງອອກໄປອ້າຍ ແປັບໜຶ່ງກ່ອນ ກຳລັງຍໍ ກຳລັງຍໍອັນ ພາຂວັນເມື່ອກີ້ນີ້. ໂດຍ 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 ນີ້ ບ່າວນົງເພິ່ນໂທມາພີ່ນ້ອງແນ່ ກຳລັງລົມສາຍກັບເພິ່ນ ໂທນຳແລ້ວ ບອກໃຫ້ໄປ. ບາດນີ້ກໍຊິສຳພາດໜ້ອຍໜຶ່ງ ທາງອ້າຍກົກເຮົາກ່ອນ. ຜູ້ໃດອ້າຍກົກ ຜູ້ໃດ? ເຊບ ເຊບ ອ້າຍກົກ ເອີ ເຊບ ເຊບເອີຍ ມານີ້ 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 ມານີ້ນະ ເອີຍ ເນາະ ອ້າຍກົກເຮົາພີ່ນ້ອງ. ໂອ້ ອ້າຍກົກ ມາ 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 ແປໜັກ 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 ມັນແຍງ ມັນລະຢ່າໄດ້ ມາ ມານີ້ ອ້າຍກົກສຸດຫຼໍ່ ນັ່ງນີ້ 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 ເອີ ນັ່ງນີ້ ເອີ ເອົາ ໄດ້ກະຊອກ. ເອົາ ບັດນີ້ພີ່ນ້ອງເອີຍ ກະເພື່ອສ້າງສັນບັນຍາກາດ ພີ່ນ້ອງກະຊິໄດ້ຖາມຄວາມຮູ້ສຶກລູກໆຫຼານໆ ທີ່ໄດ້ມາຮ່ວມງານມື້ນີ້ ຮູ້ສຶກຈັ່ງໃດ ແລ້ວຜູ້ໃດແດ່ທີ່ຖືກທາງແມ່ເຖົ້າໄດ້ເບິ່ງແຕ່ກີ້ ໄດ້ດູດນົມວ່າຊັ້ນຊະ ດູດນົມແມ່ເຖົ້າ ແລ້ວຮູ້ສຶກຈັ່ງໃດ ມື້ນີ້ ເອົາ ເຈົ້າຕະກະວ່າ ສະບາຍດີເດີ. ສະບາຍດີ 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 ຍົກ ສະບາຍດີ ສະບາຍດີ ສະບາຍດີ. ເຈົ້າ ສະບາຍດີ. ແນະນຳຕົວເອງນະ ຊື່ຈັ່ງໃດ ແນະນຳເດີ ອາຍຸຈັກປີເດີ ແນະນຳຕົວເອງເດີ ຊື່ຈັ່ງໃດ ອາຍຸຈັກປີ ເປັນລູກຜູ້ທີເທົ່າໃດ ເປັນລູກຂອງຜູ້ໃດ ເອີ້ນຊື່ແມ່ໂລດ. ເອີ ບໍ່ເອີ້ນກໍໄດ້ ເອົ້າ ບໍ່ເອີ້ນກໍໄດ້ ມັນກໍໂພດ ກໍເອີ້ນຊື່ແມ່ ມີແຕ່ວ່າຊື່ຈັ່ງໃດ ແລ້ວກໍລູກຜູ້ທີເທົ່າໃດ ແລ້ວກໍຮູ້ສຶກຈັ່ງໃດກັບແມ່ເຖົ້າຕັ້ງແຕ່ນ້ອຍຈົນໃຫຍ່. ເຂົ້າໃຈ ເຂົ້າໃຈກໍໄປ ເອີ ເຂົ້າໃຈ ໂອເຄ ເອົາ ໃຊ່ວ່າເຂົ້າໃຈ. ບໍ່ລະ ບໍ່ເວົ້າ ໃຫ້ອ້າຍເພິ່ນເວົ້າເອງເລີຍ ຈາກໃຈ ຈາກຄວາມຮູ້ສຶກ. ແນະນຳຊື່ນະ ຊື່ຈັ່ງໃດ ອາຍຸຈັກປີ ແລ້ວກະຮູ້ສຶກຈັ່ງໃດທີ່ໄດ້ມາຮ່ວມງານມື້ນີ້ ເປັນມື້ແລກເລີຍ ໄດ້ຄົບໜ້າຄົບຕາລູກຫຼານ ເອື້ອຍອ້າຍນ້ອງ ແລ້ວກະຮູ້ສຶກຈັ່ງໃດທີ່ ເອີ ມາ ແມ່ເຖົ້າ ໄປເຈົ້າກາເຟ ກາງແຮແລ້ວບໍ່ ກາງແຮ ກາງແຮແລ້ວກໍໄປເຈົ້າ ຢ່າແມ່ຢູ່ໜ້າຈິ ຢູ່ສອ ແມ່ນດອກ ກາງແຮອັນນັ້ນ ໄປຫຼາຍ ເຈີນີ້ເບິ່ງ ຄົນເບິ່ງຫຼາຍເດ້ ດັງເປັນງານ. ເອົາ ຖືວ່າທາງອ້າຍກົກເຮົາຂໍຍອມພີ່ນ້ອງເອີຍ ຂໍຍອມ ບໍ່ກ້າຊິເວົ້າ ບໍ່ກ້າຊິເວົ້າພີ່ນ້ອງເອີຍ. ມາ ຄວາມຫວັງສຸດທ້າຍນີ້ແຫຼະ ນຳ ມາ ມາ ລົງມາ ລົງມາ. ເຫັນບໍ່? ຢູ່ນີ້ນະ ມັນເຫຼືອມ ມັນເຫຼືອມ ຢູ່ນີ້ມັນເຫຼືອມ. ເອີ ນັ່ງນີ້ແຫຼະ ນັ່ງນີ້ແຫຼະ ເອີ ເອີ ສະບາຍດີເດີ. ເຈົ້າ ສະບາຍດີ. ໂດຍ ເຂົ້າໃຈແລ້ວເນາະ ຄຳຖາມເນາະ ໄດ້ຍິນແລ້ວເນາະ. ຖາມຄືນອີກ ຖາມຄືນເນາະ ໂອເຄ. ຄຳຖາມງ່າຍໆ ໜຶ່ງນີ້ແນະນຳຕົວເອງ ແລ້ວກະອາຍຸ ສອງ ແລ້ວກະຮູ້ສຶກຈັ່ງໃດໄດ້ມາຮ່ວມງານມື້ນີ້ ແລ້ວກະ ຮູ້ສຶກຈັ່ງໃດທີ່ໄດ້ເປັນລູກຫຼານຂອງແມ່ເຖົ້າ ແລະ ແມ່ເຖົ້າໄດ້ເບິ່ງແຍງເຮົາດີບໍ່ ຕັ້ງແຕ່ຕອນນັ້ນມາ ຕັ້ງແຕ່ຕອນນັ້ນມາ? ເຈົ້າ ອ້າວ ລາວກໍຍົງໄດ້ເຮັດ ເອົາ ເວົ້າ ເຊີນ ເຊີນເລີຍ. ກ່ອນອື່ນໝົດກໍຂໍແນະນຳໂຕແດ່ ຂ້ານ້ອຍກໍແມ່ນຊື່ທ້າວຊາຍ ຕາມແມ່ເຖົ້າເພິ່ນເອີ້ນນະ ຕາມຊື່ແຕ່ກີ້. ຊາຍ. ກໍມື້ນີ້ທາງອ້າຍບ່າວໂຕນຫັ້ນແຫຼະ ຖາມວ່າຄວາມຮູ້ສຶກແນວໃດແດ່ ກໍຮູ້ສຶກພາກພູມໃຈແຫຼະ ທີ່ໄດ້ເຮັດບຸນເຮັດທານໃຫ້ຜູ້ເຖົ້າຜູ້ແກ່ນະ. ຄັນຊິເວົ້າເລື່ອງເພິ່ນລ້ຽງແຕ່ກີ້ກໍຖືກແຫຼະ ເລື່ອງອາຫານການກິນ ມີໜ້ອຍກໍກິນໜ້ອຍ ເພິ່ນແບ່ງປັນໃຫ້. ຈື່ຢູ່ບໍ່ຕອນດູດນົມ ນົມຍານໆຫັ້ນ? ບໍ່ຮູ້ເລື່ອງດູດນົມ ຄືຊິແມ່ນບໍ່ໄດ້ດູດນະ ບໍ່ໄດ້ດູດນົມເພິ່ນເນາະ ມີແຕ່ກິນເຂົ້າຢ່າງດຽວ. ເບິ່ງໆ ແປັບໆ ເຂົາຢຸດກ່ອນ ຊິຖາມອາກາກ່ອນ ອາກາ ແວ່ໃສ່ນີ້ ໂອ້ ໂຕແມ່ແວ່ ແວ່ມາໃສ່ ແວ່ ແວ່ ບາດເລີຍປະໂຈ ຕາມຄວາມເປັນຈິງ ແວ່ ຢ່ານ້ອງແກະເອເນາະ ແວ່ໃສ່ ໂອ້ ໂຕແມ່ ແວ່ ເນາະ ທາງແມ່ເຖົ້າເພິ່ນວ່າ ທາງອ້າຍຊາຍນີ້ກໍໄດ້ດູດນົມ ຍ້ອນອ້າຍຊາຍດູດນົມຈົນຍານ ຢອກ ຕໍ່ ຕໍ່ ເອົາ ຕໍ່ເລີຍ. ຂ້ານ້ອຍວ່າບໍ່ໄດ້ດູດ ແຕ່ວ່າແມ່ເຖົ້າເພິ່ນວ່າແມ່ ກໍແລ້ວໄປເນາະ ເລີຍ ສະແດງວ່າຂ້ານ້ອຍບໍ່ຮູ້ຈັກແຕ່ກີ້ ບໍ່ທັນໄດ້ຮູ້ຄວາມວ່າຊັ້ນຊະ ແມ່ນ ຕັ້ງແຕ່ນ້ອຍໆ ຍັງບໍ່ທັນຮູ້ຄວາມ ກໍຫຍ່ອຍເລ່ນໄປ. ຄັບ ບັດນີ້ກໍຮູ້ສຶກພາກພູມໃຈຫຼາຍທີ່ໄດ້ເກີດເປັນຫຼານຂອງແມ່ເຖົ້າ ເພິ່ນກໍເບິ່ງແຍງດີ ກໍສຸດທ້າຍນີ້ກໍຂໍໃຫ້ແມ່ເຖົ້າອັນສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເນາະ ສົມກັບເພິ່ນໄດ້ລ້ຽງເຮົາຕັ້ງແຕ່ນ້ອຍຈົນໃຫຍ່. ສາທຸເດີ ສາທຸ ເອົານົບສາທຸ ນົບຮັບພອນເດີ ສາທຸ ເອົາ ບາດນີ້ກໍທາງອ້າຍກົກເຮົາຕອບບໍ່ໄດ້ ນ້ອງສາວມາ ມາ ນ້ອງສາວມາ ອັນນີ້ຄືນ້ອງສາວນີ້ ນ້ອງສາວຂອງອ້າຍກົກເຮົາ ບໍ່ໄດ້ບໍ່? ເອົາຕົວແທນຄົນໜຶ່ງ ພຸ້ນ ພຸ້ນ ນ້ອງຊາຍ ອ້າຍຂອງເບົາຕູນເອງ ສູ້ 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 ມາ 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 ເອົາ ບາດນີ້ໂຄສົກເຮົາ ເນາະ ລືມບອກພີ່ນ້ອງເນາະ ທາງອ້າຍຊາຍເຮົານີ້ກໍໄດ້ປະກອບວຽກບ້ານເມືອງ ກໍຄືບໍ່ແມ່ນວຽກບ້ານເມືອງດອກ ປະກອບວຽກບ້ານ ກໍຄືເພິ່ນປັດຈຸບັນນີ້ໄດ້ລົງຕຳແໜ່ງ ອີຫຍັງ ຫົວໜ້າຊຸມນຸມ ຫົວໜ້າຊຸມນຸມບໍ່? ແມ່ນບໍ່? ເປັນຮອງເນາະ ເປັນຮອງ ຮອງຫົວໜ້າຊຸມນຸມບ້ານ ນະ ປັດຈຸບັນນີ້ໄດ້ຈັກປີແລ້ວ? 7 ປີແລ້ວບໍ່? ເອົາ ສູ້ໆ ອີກ 2 ເດືອນໄດ້ຂຶ້ນເລຂາພັກບ້ານ ປະມານນັ້ນ ພຸ້ນ ທາງອ້າຍໃຫຍ່ເຮົາ. ໂອ້ຍ ເປັນຫວັດເປັນໄອ. ເອົາ ເຂົ້າໃຈຄຳຖາມບໍ່? ຍັງບໍ່ທັນໄດ້ເຂົ້າໃຈເນາະ ເຫັນແຈ້ງບໍ່? ຄຳຖາມແບບນີ້ເດີ ຄຳຖາມແບບນີ້ເດີ ນີ້ບໍ່ທັນໄດ້ບອກອາຍຸ ມັນຈັກປີແລ້ວ? 35 ປີ. 35 ປີ ກໍເກີດ 35 ປະມານ 91 ບໍ່? 91 91 35 ແມ່ນ 91 ແມ່ນແຫຼະ 91 91 ບໍ່ຕາມ ບັດນີ້ກໍເຖິງຄິວໂຄສົກເຮົາ ພີ່ນ້ອງເອີຍ ກ່ອນຊິສຳພາດເພິ່ນກໍຊິເວົ້າຄ່າວໆ ດີກຣີເພິ່ນກໍເປັນໂຄສົກບ້ານ ໄວ້ດຳໄມ້ ມີວົງດົນຕີນ້ອຍໆ ວົງຈຸໜ່ວຍ ວົງຈຸໜ່ວຍ ຜູ້ໃດຢາກເອົາ ຢາກສະໜັບສະໜູນ ສະໜັບສະໜູນໄດ້ເດີ ນາຍເຂົາ ໂຄສົກເອງ ຍໍຕູ້ເອງ ຮ້ອງເພງເອງ ເປີດເພງເອງເລີຍ ອັນນີ້ປະກາດເອງເລີຍ. ເອົາ ບັດນີ້ກະສະບາຍດີເດີ. ສະບາຍດີ. ໃຫ້ແນະນຳຊື່ ຊື່ວ່າຈັ່ງໃດ ອາຍຸຈັກປີ ແລ້ວກະຮູ້ສຶກຈັ່ງໃດທີ່ໄດ້ເປັນລູກຫຼານຂອງແມ່ເຖົ້າ ແລະ ເວົ້າໄດ້ບໍ່ວ່າ ແລ້ວກະເວົ້າໄດ້ບໍ່ ຖ້າຈື່ໄດ້ ຖ້າຈື່ນະ ຈື່ບໍ່ວ່າຕັ້ງແຕ່ນ້ອຍໆ ແມ່ເຖົ້າເພິ່ນໄດ້ລ້ຽງດູເຮົານ້ອຍຫຼາຍສ່ຳໃດ? ເອົາ ເຂົ້າໃຈຄຳຖາມບໍ່? ກະເຂົ້າໃຈຢູ່. ກະເຂົ້າໃຈເນາະ ກະເຂົ້າໃຈຢູ່ ສະແດງວ່າບໍ່ໄດ້ເຂົ້າໃຈຫຼາຍປານໃດ ກະເຂົ້າໃຈຢູ່. ກະເຂົ້າໃຈຢູ່ ໂອເຄ ເອົາ ບໍ່ຫຼາຍປານໃດ. ສະບາຍດີ. ຂ້ານ້ອຍຊື່ທ້າວຊູເດີພີ່ນ້ອງເດີ ຈັ່ງໃດກໍສະບາຍດີ ແລະ ສະບາຍດີ ສະບາຍດີ FC ທຸກຄົນເດີ. ກໍເຂົ້າໃຈຢູ່ເລື່ອງແມ່ເຖົ້າເຮົາກໍແຕ່ນ້ອຍເນາະ ເພິ່ນກໍໄດ້ເບິ່ງແຍງ ບໍ່ວ່າຜູ້ໃດຜູ້ໃດເພິ່ນກໍໄດ້ເບິ່ງແຍງເນາະ. ຖ້າຕັ້ງແຕ່ຮູ້ຄວາມເນາະ ກໍຂ້ອຍກໍມີແຕ່ເພິ່ນແຫຼະເບິ່ງຕອນເຈັບຕອນເປັນນີ້ ຍັງຈື່ຕອນນັ້ນ ເຈັບໜັກໆນີ້ເທື່ອໜຶ່ງແຫຼະ ສະຫຼົບນີ້ສີ່ເທື່ອແຫຼະ ເພິ່ນແຫຼະເບິ່ງ ຕອນນັ້ນ ຕອນຍັງຢູ່ເຮືອນ ຍັງຢູ່ບ້ານເກົ່າຫັ້ນແຫຼະ ບ້ານທົ່ງໂກ່ງນີ້ ກໍຍັງຈື່ຕອນນັ້ນ ແລະ ຍັງຈື່ ນອກອື່ນຈື່ບໍ່ປານໃດນະ. ຕອນເຈັບໜັກໆນີ້ ເຈັບສະຫຼົບນີ້ ສະເດີເລີຍ ພະຍາຍາມໄປດອກເລີຍນະ ພະຍາຍາມສະເດີເລີຍ ລະເບິ່ງ ເອົາພາໜຶ່ງເລີຍ ເອົາພາໜຶ່ງເລີຍ ເວົ້າເລີຍ ເວົ້າເລີຍ ເວົ້າເລີຍ. ໂອເຄ ກິນ ພີ່ນ້ອງເອີຍ ກິນໄປນຳ ແລ້ວກໍເວົ້າໄປນຳ. ບ່າວຕູນຊິເອົາລູກຫຼານຕົວແທນມາສຳພາດອັນນັ້ນນີ້ແຫຼະ ກໍຄືສາມຄົນ ຕົວແທນຂອງລູກຫຼານເພິ່ນມາສະແດງຄວາມຮູ້ສຶກ ຕໍ່ແມ່ເຖົ້າ. ຈັ່ງໃດກໍມີແຕ່ຮູ້ ຄັນຊິວ່າເລື່ອງຄວາມຮູ້ສຶກກໍດີໃຈແຫຼະ ດີໃຈໄດ້ເປັນຫຼານ ຫຼານຂອງແມ່ເຖົ້າ ແລະ ກຳນີ້ຈັ່ງໃດກໍຊິໄດ້ອວຍພອນທາງແມ່ເຖົ້າເຮົາ ຂໍໃຫ້ອາຍຸໝັ້ນຍືນ ຂວັນໝັ້ນຍືນເນາະ. ຈະໄດ້ໂຕເຈັບໂຕເປັນນີ້ ຂໍໃຫ້ຜ່ານໄປປີເກົ່າ ສົ່ງທ້າຍປີໃໝ່ນີ້ກໍ ຕ້ອນຮັບປີໃໝ່ ຕ້ອນຮັບປີໃໝ່ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ບໍ່ໃຫ້ເຈັບ ບໍ່ໃຫ້ເປັນ ບໍ່ໃຫ້ປ່ວຍ ຂໍໃຫ້ສຸຂະພາບແຂງແຮງ ທາງແມ່ເຖົ້າ. ໃຫ້ແມ່ເຖົ້າມານັ່ງນີ້ບໍ່ ໄກໂພດ ເພິ່ນນັ່ງບໍ່ໄດ້ພີ່ນ້ອງເອີຍ. ຢູ່ຫັ້ນແຫຼະກໍໄດ້ ອາກາເອີຍ ຢູ່ຫັ້ນແຫຼະ ຢູ່ຫັ້ນແຫຼະ ເຖົ້າແຮງແລ້ວ ນີ້ ເຖົ້າແຮງພີ່ນ້ອງເອີຍ. ລູກຫຼານເພິ່ນກໍຫຼາຍ 10 20 ຄົນນີ້ ຢາກເວົ້າ ເບິດເນາະ ສ່ຳນັ້ນເນາະ ກໍໝົດແຫຼະ. ຜູ້ໃດອີກຢາກປະກອບຄຳເຫັນ ທາງຕົວແທນຂອງລູກເດີ ບັດນີ້ເດີ. ໂອເຄ ຂອບໃຈຫຼາຍໆເດີ. ເອົາ ຕົວແທນຂອງລູກບັດນີ້ ຕົວແທນຂອງລູກເພິ່ນ ຜູ້ມີ ຜູ້ຮູ້ໜັງສື Ayo Gunsau, kertas saya ya. Ayo, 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 ayo. Ayo, ayo. ໂຈໂດໂຈເປ ຈັ່ງບໍ່ລະ ບັດນີ້ພີ່ນ້ອງເນາະ ກະຊິເອີ້ນ ບໍ່ເປັນຫຍັງ ກະຂໍອະນຸຍາດເວົ້າທາງພາສາເຮົາເອງ ແລ້ວກະຂໍອະນຸຍາດເວົ້າທາງພາສາລາວ. ບັດນີ້ຊິລອງໃຫ້ທາງລູກແທ້ໆຂອງເພິ່ນຈັກຄົນໜຶ່ງມາສະແດງຄວາມຮູ້ສຶກເປັນແນວໃດ ມານະ. ບໍ່ ມັນບໍ່ຄົບລົດຊາດ. ອັນນີ້ ໄດ້ແລ້ວ ໄດ້ແລ້ວ ສາສະໜາພຸດ ປົກກະຕິອັດເປັນແມ່ເຖົ້າ ກະຮະ ມານະ ໜ້ອຍໜຶ່ງ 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 ມາ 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 ໜ້ອຍໜຶ່ງ ມານະ ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາ ພີ່ນ້ອງເອີຍ ເວົ້າໄປນຳ ແລ້ວກໍກິນໄປນຳ ກຸຍເຂົ້າໄປນຳ. ເບິ່ງຊິລອງແຊບຢູ່ບໍ່? ອຸ້ຍ ເອົາບໍ່ ມາບໍ່? ໂອເຄພີ່ນ້ອງເອີຍ ໂອເຄພີ່ນ້ອງເນາະ ກະທາງລູກຊາຍ ຫຼືວ່າລູກສາວ ບໍ່ມີໃຜກ້າມາເວົ້າ ແບບອາຍວ່າຊັ້ນຊະ ແລ້ວກະເວົ້າລາວບໍ່ຢາກໄດ້ແດ່ພີ່ນ້ອງເນາະ ກະບໍ່ເປັນຫຍັງພີ່ນ້ອງເອີຍ ກະສະແດງວ່າ ກະບ່າວຕູນກະໄດ້ ເອີ້ນວ່າໄດ້ຮັບແລ້ວ ຄວາມຮູ້ສຶກຈາກລູກໆຫຼານໆ ຫຼືວ່າທາງອ້າຍຊາຍ ອັນນີ້ອ້າຍຊີບ ຊື່ຊີບ ອ້າຍຊີບ ບໍ່ເວົ້າພໍຄຳເລີຍ ຂີ້ອາຍ ແຕ່ວ່າໄດ້ເມຍໄດ້ແນວໃດ ຂີ້ອາຍນີ້ ບໍ່ ວ່າຂີ້ອາຍ ແຕ່ວ່າໄດ້ເມຍໄດ້ແນວໃດ ລົມເມຍແນວໃດ ບໍ່ວ່າໄປຊົກທ້ອງເມຍ ຮະ ພໍ່ແມ່ມັກ ພໍ່ແມ່ ກະລະກະ ທັງເບິດນີ້ ທັງລູກໆຫຼານເພິ່ນນີ້ແມ່ນສ້າງຄອບຄົວເບິດແລ້ວ ພີ່ນ້ອງເອີຍ ສ້າງຄອບຄົວເບິດແລ້ວ ສະເພາະອັນນີ້ແມ່ນລູກຫຼານທາງລູກສາວລາວ ລູກສາວແມ່ເຖົ້າ ທີ່ແມ່ເຖົ້າຢູ່ປັດຈຸບັນນີ້ແມ່ນກັບລູກຫຼ້າ ພີ່ນ້ອງ ກັບລູກຫຼ້າເພິ່ນ ລູກຫຼ້າກໍຄືນ້າບ່າວຫັ້ນແຫຼະ ບອກໃຫ້ເພິ່ນມາເວົ້າ ເພິ່ນບໍ່ກ້າເວົ້າ. ຖາມວ່າມີບໍ່ລູກຫຼານທາງນັ້ນ ກໍມີຄືກັນ ບໍ່ທັນໄດ້ໃຫຍ່ ແຕ່ວ່າລູກທາງອັນນ່າ ລູກສາວ ຫຼືວ່າລູກນີ້ແຫຼະ ຈະໃຫຍ່ກ່ອນ ເພາະວ່າເປັນເອື້ອຍ ພີ່ນ້ອງ ເປັນເອື້ອຍ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວຕູນກະຊິຂໍຕົວກິນເຂົ້າກິນນ້ຳກ່ອນ ພີ່ນ້ອງ. ກະກ່ອນອື່ນໝົດຕ້ອງຂໍໂທດຂໍອະໄພນຳຫຼາຍໆເດີ ພີ່ນ້ອງເອີຍ ຖ້າພາບໃດມັນບໍ່ຊັດເຈນ ຫຼືວ່າພາບໃດມັນບໍ່ເໝາະບໍ່ສົມ ແລ້ວກະການເວົ້າຈາໃດມັນບໍ່ສຸພາບ ກໍຕ້ອງຂໍໂທດຂໍອະໄພນຳຫຼາຍໆນຳພໍ່ແມ່ພີ່ນ້ອງ FC ທີ່ເບິ່ງຄລິບນີ້. ເອົາ ສຸດທ້າຍນີ້ກໍຂໍອວຍໄຊໃຫ້ພອນໃຫ້ທາງຜູ້ໃຫຍ່ໃຈບຸນ FC ທຸກທ່ານ ທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນ FC ທຸກທ່ານ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ກັບປີໃໝ່ ກໍເນື່ອງໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ ກໍຂໍໃຫ້ທຸກຄົນຈົ່ງມີສຸຂະພາບແຂງແຮງ ບໍ່ວ່າຈະເຮັດຫຍັງກໍຂໍໃຫ້ລາບໃຫ້ລື່ນ ເຮັດທຸລະກິດຫຍັງກໍຂໍໃຫ້ເຮັງປັງໆເດີທຸກຄົນເດີ. ໂອເຄ ພົບກັນໃໝ່ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວຕູນຂໍກິນເຂົ້າກິນນ້ຳກ່ອນ ພົບກັນໃໝ່ ສະບາຍດີເດີ.